ນາລາຍ ບ້ານນາລາຍນີ້ ຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດ. ນ້ຳແຂງບໍ່? ໂອ້ ຫຼາຍເນາະ. ໂອ້ ມີຄົນຢູ່ທາງຫຼັງນີ້. ເພິ່ນຂາຍບັດນີ້ ເອົາຂຶ້ນເລີຍ. ເດ້ ມີຜານໄຖ. ນ້ຳມັນແພງໂພດເນາະ. ເອົາ ສະບາຍດີກັນອີກເທື່ອໜຶ່ງທຸກຄົນເອີຍ ເດີ ກັບໝູ່ບ້ານນີ້ໄວ້ຊະ ກັບເລາະໄປຕໍ່ອີກ ເປັນບ້ານນາລາຍ. ເອົ້າ ອັນນັ້ນເປັນເຮືອນເບີຍນະ. ອັນນີ້ໄດ໋ ເພິ່ນເຮັດມຸງອັນນີ້ໄດ໋ ນີ້ ນີ້ແຫຼະ ນີ້ ແປບັດແອບນີ້ແຫຼະ. ຕູບນ້ອຍຫັ້ນ. ຈັກເຂົາເຮັດຫຍັງບໍ່ ບໍ່ມີ. ເອົ້າ ນອນພີ້ກອງໆ. ເຮືອນບໍ່ນີ້? ອ້າວ ຄືລົງມາຢູ່ໄປນີ້? ສະບາຍດີ. ຢູ່ນີ້. ອໍ ເອົາແຕ່ມາຊ່ວງກ່ອນຍັງບໍ່ເຫັນນີ້ເນາະນີ້. ອັນນີ້ລົງເຮືອນຕ່າງບໍ່ ຫຼືແນວໃດນີ້? ອໍ ເຮັດກິນຫຍັງຫັ້ນນະ? ສະບາຍດີ ເຮັດກິນຫຍັງ? ຢູ່ນີ້ເນາະເຈົ້າເນາະ. ຈັກຄົນຢູ່ນຳກັນນີ້? ຂໍອະນຸຍາດເດີ. ຢູ່ກັບເມຍນີ້ແລ້ວ. ກັບເມຍ ລູກເນາະ. ໂອ້ ສີ່ຄົນ. ອັນນີ້ຢູ່ໄດ້ຈັກເດືອນລະຢູ່ນີ້ນີ້? ບໍ່ຮອດເດືອນດອກ. ບໍ່ຮອດເດືອນເນາະ ມາຊ່ວງກ່ອນກໍບໍ່ເຫັນເນາະ. ສີ່ຫ້າມື້. ແຕ່ກ່ອນນີ້ໄປທາງໃດ? ແຕ່ກ່ອນຄືບໍ່ເຫັນເລີຍ. ລາວກໍຢູ່ນານ້ອຍພີ້ໃດ໋. ເຈົ້າຢູ່ນານ້ອຍພຸ້ນ. ລາວມາຢູ່ພີ້ບັດນີ້. ເຮືອນເອງບໍ່ຢູ່ພີ້? ເຮືອນເອງແລ້ວ ໂສ້ແລ້ວຂຶ້ນບໍ່ໄດ້. ໂສ້ແລ້ວຂຶ້ນບໍ່ໄດ້. ເປັນແນວນັ້ນເລີຍເນາະ. ຖືສາສະໜາເຈົ້າ. ໂອ້ ເຈົ້າຖືສາສະໜາພະເຈົ້າ. ທາງເຮືອນແມ່ເພິ່ນລະຖືສາສະໜາຜີ. ແມ່ນແລ້ວ. ໂອ້ ລະຢູ່ນຳກັນບໍ່ໄດ້ວ່າຊະ. ເຈົ້າກໍເລີຍຍ້າຍມາແຕ່ບ້ານນານ້ອຍ ມາຢູ່ປຸກເຮືອນຕ່າງຫາກເນາະ. ໄປໄດ້ແຕ່ຍາກ. ກໍຄືວ່າມີຫຍັງກັບ ໄປໄດ້ແລ້ວໄປຂຶ້ນເລີຍ. ໄປປົວຢູ່ບ້ານນານ້ອຍ. ໄປປົວຢູ່ນານ້ອຍພຸ້ນ. ຄົນເຂົາຖືຮີດອັນນັ້ນ. ໄປປົວນຳສາສະໜາຄຣິດວ່າຊະເນາະ. ຂຶ້ນເຮືອນບໍ່ໄດ້. ໄຄແນ່ເວີຍ ໄຄແນ່ບໍ່ດຽວນີ້ນີ້? ໄຄແລ້ວ ຍາກໄດ້. ຫັ້ນເດ້ ໂອເຄແລ້ວວ່າຊະ. ໂອເຄແລ້ວ. ແຕ່ກ່ອນນີ້ເປັນແນວໃດເຮີ້ຍ ແຕ່ກ່ອນນີ້? ກ່ອນເປັນມຶນຕາມຕົ້ນ ຮ້ອນຕາມຕົ້ນກະຕໍ ໄປບໍ່ໄດ້ເລີຍ. ມັນເປັນແບບນັ້ນ ເນາະ. ເອົາ ຍິນດີນຳເວີຍ ໃຫ້ດີໄວໆວ່າຊະ. ດີແລ້ວລະ ອັນນີ້ກະ ເອົາ ໄປກ່ອນ ກໍຄືເພິ່ນຢູ່ໃນທວນເລີຍ ເຫັນບໍ່? ໂອ້ ເອົາ ໄປ ອັນນີ້ເພິ່ນມາແຕ່ພຸ້ນໃດ໋ ອັນທວນເອີຍ ໄດ້ຫຍັງຫັ້ນນະ? ໄດ້ກຸ້ງ. ເດີ ໄດ້ກຸ້ງເນາະ ມາແຕ່ຊ່ອນສະວິງວ່າຊະ. ຊ່ອນເອົາກຸ້ງນະ ທຸກຄົນເອີຍ. ອັນນີ້ເລົ້າເຂົ້າ ໂອ້ ເລົ້າເຂົ້ານີ້ກໍສອງເລົ້າພຸ້ນເນາະ ຄືຊິໄດ້ເຂົ້າຫຼາຍພຸ້ນນະ. ທຸກຄົນເອີຍ. ເອົາ ເຮືອນກໍຄືເຫັນນີ້ລະຄົນເດີ ຜູ້ໃຫຍ່ຜູ້ນ້ອຍນະ ຜູ້ມີທ່າແຮງນີ້ກໍຫຼັງໃຫຍ່ວ່າຊະ ຜູ້ບໍ່ມີນີ້ກໍຢູ່ໄປນີ້ແຫຼະ. ແຕ່ເພິ່ນກໍໂຮມໄມ້ໂຮມຕອກໄປວ່າຊະ. ສະບາຍດີ ເອົາຫຼານບໍ່? ລູກ ໄດ້ລູກນ້ອຍເນາະ ເຈົ້າກໍເນາະ ຍັງແຂງແຮງດີ. ໄຟຟ້າເພິ່ນກໍມີເດ້ທຸກຄົນເດີ ນີ້ຂອງໃໝ່ ຂອງໄທເດ້ທຸກຄົນເອີຍ ໂຮງປັ່ນເຂົ້ານີ້. ຍາມກ່ຽວເຂົ້ານີ້ ແລ້ວເຂົ້າແລ້ວນ້ຳປັ່ນແລ້ວນີ້ ບຸນວັນບຸນວັນນະ. ຄືຖືບ້ານນີ້ກໍສຸດໃນນີ້ເດ້ທຸກຄົນເອີຍ ນີ້ ແລ້ວເຮົາກໍຊິຍ່າງພຸ້ນລະເນາະ ໄປຈຸດກາງບ້ານພຸ້ນ ໃຫ້ທຸກຄົນໄດ້ເບິ່ງອີກ. ເພິ່ນຊິຍ້າຍໄປນາກະບົງແລ້ວເນາະນີ້ ມັນຕິດໄດ້ຢູ່ບໍ່ຈັກນີ້? ເພິ່ນຂາຍບັດນີ້ ເອົາຂຶ້ນເລີຍ. ເດ້ ມີຜານໄຖ. ມັນແພງ. ນ້ຳມັນແພງໂພດເນາະ ຂາຍອອກຊະເນາະ. ແມ່ນໆ ໂອ້ ໂຍດເອີຍ ເອົາໄປຊະ ໄດ້ຢູ່ເນາະ. ເດ້ ທຸກຄົນ ໄດ້ຮ້ານຂາຍເຄື່ອງເພິ່ນ ລູກບໍ່ນະ? ຫຼານ. ເຈົ້າຍັງບໍ່ໄດ້ລູກ? ຍັງ. ຜົວໄດ້ເດ້ຕິ ຜົວນີ້ ຫຼາຍທຸກຄົນ ຈະບໍ່ຫຼີເຂົ້າໄປໃນ ຍັງແມ່ຄ້າກໍຫຼາຍ. ເອົາ ຄົນເດ້ ເຮືອນເທົ່ານີ້ທີ່ເນາະ. ມີເລົ້າເຂົ້າ ມື້ນີ້ຊາວບ້ານຈະພົບຫຼາຍໆແດ່ ເພາະວ່າເພິ່ນຢູ່ເຮືອນ. ເພາະວ່າມັນແດດທຸກຄົນເອີຍ ແດດອີ່ຫຼີເດ້. ບໍ່ແມ່ນແດດພໍດຳພໍດີວ່າຊະ. ເດ້ ເຂົາກໍນັ່ງຢູ່ແຖວຮົ່ມໄມ້ຮົ່ມຕອກ ຕະລັງຕະລຸມເຮືອນວ່າຊະ ຂອງໃຜຂອງມັນນະ. ຮ້ານຂາຍເຄື່ອງເພິ່ນກໍຂາຍແບບລຽບງ່າຍ ຂາຍໃນຕະລ່າງໂລດ ເອົາຜ້າມາເຫ້ຍມາ ແລ້ວກໍຕີອ້ອມ ເອົາເຄື່ອງຂອງມາຂາຍນະ ເປັນແນວນັ້ນ. ອັນນີ້ເຮົາຊິພາທຸກຄົນຍ່າງເລາະຈຸດຜ່າກາງບ້ານ ຂອງບ້ານນາລາຍ. ເດ້ ສະບາຍດີ ກິນເຂົ້າກັບຫຍັງ? ເລີຍ ແຊບ. ອັນນີ້ນີ້ເພິ່ນເຮັດລະປຶບເດ້ ຂ້າງຫຼັງນີ້ແມ່ນບໍ່ນີ້? ແມ່ນແຫຼະ. ເຮັດຫ້າງ ໄປບໍ່ໂຕນັ້ນ? ບໍ່ ບໍ່ໄດ້ໄປຊ້ຳ. ອັນຄົນບ້ານນັ້ນຂາຍ. ເພິ່ນບ້ານນາໂພ. ອໍ ເຈົ້າຮູ້ບໍ່? ບ່າວຫຍັງກໍ? ບ່າວຕ້ອຍ ບ່າວຕ້ອຍ ຫ້ອງນາຍບ້ານ. ເດ້ ທຸກຄົນເອີຍ ເຮືອນເພິ່ນທີ່ນະ. ບ້ານນີ້ແຫຼະເປັນບ້ານເກົ່າແກ່ ເປັນບ້ານເກົ່າບ້ານແກ່. ອາກາດຮ້ອນ ອາກາດຮ້ອນເຮັດໃຫ້ເຈັບໄຂ້ໄດ້ງ່າຍ. ໝ່ອງທີ່ໃສ່ສະຫຼອມກໍຢູ່ຕະລ່າງທຸກຄົນ. ແລ້ວກໍຊິອ້ອມໄປເຂດນັ້ນໄດ໋ທຸກຄົນເອີຍ. ບ້ານຄົນເຮືອນຄົນນະ ຖືວ່າກວ້າງ ສະຖານທີ່ແທບຊິບໍ່ມີເດ້ ແຕ່ເຮືອນ. ເປັນບ້ານເກົ່າ ແລ້ວເພິ່ນກໍຂະຫຍາຍອອກໄປສ່ວນໜຶ່ງລະ. ເຫັນບໍ່ ຍັງຊ່ຳນີ້ນະ ກໍບໍ່ແຮງຫຼາຍທຸກຄົນນະ. ເພິ່ນຍ້າຍໄປຢູ່ບ້ານຈັດສັນອີກກໍຫຼາຍເຕີບວ່າຊັ້ນ. ສ່ວນຫຼາຍກໍມີແຕ່ຝຸ່ນຂີ້ງົວຂີ້ຄວາຍ ເຫັນບໍ່ ແຖວຕະລຸ່ມຕະລ່າງນີ້. ເພາະວ່າຕອນແລງໆມາແລ້ວງົວຄວາຍຊິມາເຮືອນ ມາແລ້ວກໍມັນກໍຊິຢູ່ບ່ອນມັນເຄີຍຢູ່ເຄີຍນອນນະ ເຂົ້າຕະລ່າງວ່າຊັ້ນ. ໄປອາບນ້ຳບໍ່? ໄປເດີບໍ່? ໄປ ແຖວນີ້ກໍນີ້ລຽບຕາມທົ່ງນາພຸ້ນນີ້ທຸກຄົນນະ. ເອົາລູກບໍ່? ເອົາລູກຢູ່ເຮືອນ. ອອກໄປນີ້ກໍທົ່ງແລ້ວທຸກຄົນເອີຍ. ເອົາ ເຮົາກໍຊິພາທຸກຄົນເລາະປະມານນີ້ ເລາະໄປເລື້ອຍໆນະ. ເຮືອນນີ້ກໍຫຼັງໃຫຍ່ທຸກຄົນນະ. ອ້າຍ ແຖວນີ້ເພິ່ນເຈາະນ້ຳໃຫ້ເນາະ. ເພາະວ່າຫ່າງແຕ່ເຊເດີ. ອັນນີ້ກໍນອນພັກຜ່ອນນະ. ເພິ່ນກໍນອນພັກຜ່ອນ. ສະບາຍດີ ເຮັດຫຍັງຢູ່? ຢູ່ຊື່ໆ ຕູ້ນອນກໍມີ. ເປັນແນວໃດ ໄຂ້ບໍ່? ອາກາດຮ້ອນເນາະ ອາກາດຮ້ອນໄຂ້ ບໍ່ສະບາຍວ່າຊະ. ໄຂ້ຮ້ອນເນາະແມ່ເຖົ້າ. ໄດ້ຈັກຜືນລະ? ຮະ? ຫຼາຍຫຼາຍເຂັບ. ເກັ່ງເນາະ ເຈົ້າຕຳກະ. ຄັກໆໆ ເປັນແພ້ຕະໂລເນາະນີ້ເນາະ. ແຕ່ຕຳຕໍ່ເນື່ອງຕະຫຼອດບໍ່ແມ່ເຖົ້າ? ບໍ່ແລ້ວ. ອໍ ຊຸດນີ້ແລ້ວກໍພໍບໍ່? ຊຸດນີ້ຢູ່ ຄັນ ອໍ ຄັນມີກໍຕຳອີກ. ຕຳຂາຍບໍ່ ຫຼືຕຳໃສ່ເອງ? ຕຳເອົາໄວ້ນີ້. ອໍ ເຫັນບໍ່ທຸກຄົນ? ເພາະວ່າດອງເນາະ ເປັນທ້ອງຖິ່ນເຮົານີ້ ຄັນຊອຍດອງແລ້ວເປັນອັນນະ ໝອນ ເປັນແພ ເປັນຊິນນະ. ໄດ້ໄປຊອຍກັນນະ ແລ້ວກໍເງິນອີກຕ່າງຫາກວ່າຊະ. ເອົາ ຕຳມາເດ້ ໄປ. ນ້ຳນີ້ກໍເປືອງທຸກຄົນເອີຍ ຍາມນີ້ນີ້ ກິນນ້ຳດຸນະ. ນີ້ເພິ່ນກໍຕັກນ້ຳໄດ້ນະ ຕັກນ້ຳກຽມເອົາຂຶ້ນ ເຮືອນພຸ້ນລະ ແຊ່ຕູ້ເຢັນໄວ້. ຜູ້ເຖົ້າຜູ້ແກ່ກຳລັງລົມກັນໄປ ບ້ານສວນ ເຮັດຫຍັງຢູ່ແມ່ເຖົ້າ? ມີນ້ຳທາງກາງ ອາກາດຮ້ອນເນາະ ຕ້ອງມີນ້ຳ. ຍັງເຫຼົ້າຂາວກໍມີນີ້. ກິນເຫຼົ້າພ້ອມບໍ່ນີ້? ຢ້ານວ່າພາກິນເຫຼົ້າ. ເມົາກໍພອດເນາະ ຈັດລອບກັນເລີຍ ສີ່ຫ້າຄົນນີ້ເນາະແມ່ເຖົ້າ. ຕູ້ກໍມີອີກ. ໃຫ້ແດດສີເຢັນໆກ່ອນເນາະ. ເອົາ ໄປກ່ອນເດ້ ເພິ່ນ ອັນນີ້ຄັບ ນັ່ງຮ້ານຂາຍເຄື່ອງເນາະ ມື້ນີ້ໄດ້ຂາຍດີຢູ່ບໍ່ນີ້? ພໍໄດ້ຂາຍແລ້ວ. ເອົາ ອັນນັ້ນເຂົ້າຫຍັງຫັ້ນນະ? ເຂົ້າໄມ້ບໍ່? ເຂົ້າໄມ້. ຄືເຂົ້າກວ້າງຄັກເດເນາະ. ເອົາເດ້ ອັນນີ້ລະໄມ້ຂະຍຸງບໍ່? ໄມ້ຂະຍຸງ ຮາກມັນເນາະ. ມາແລ້ວກໍມາເລົາ ທຸກຄົນເອີຍ ດຳຄັກໄປຊະ. ມີນ້ຳສົ້ມນ້ຳຫວານນະ ຄືຊິຂາຍດີຢູ່ໃນບ້ານກວ້າງເນາະ. ເອົາ ອັນນັ້ນກໍພາກັນນັ່ງຢູ່ນະ ພີ່ນ້ອງ ພີ່ນ້ອງເນາະ ກະດ້າງເລີຍເນາະ ບໍ່ລົມກັນເລີຍເນາະ ເຫັນກ້ອງວ່າຊັ້ນ. ເອົາ ໄປກ່ອນບັດນີ້ ໄປ ໄປເລາະຕໍ່ທຸກຄົນເອີຍ. ເອົາ ກະເລາະໄປເລື້ອຍນະ ໃຫ້ທຸກຄົນໄດ້ເບິ່ງ ບ້ານທີ່ ເຫັນບໍ່ ໝາກນ້ຳເຕົ້າ ແມ່ເຖົ້າເພິ່ນນອນ ບໍ່ກວນພີ່ນ້ອງ. ມີໝາກນ້ຳເຕົ້າ ເຫັນບໍ່ ຢູ່ໃນຕີນພຸ້ນນະ ມັນເຢັນທຸກຄົນເອີຍ. ເອົານ້ຳໃສ່ໝາກນ້ຳເຕົ້ານີ້ເດ້ ຕູ້ເຢັນທຳມະຊາດ. ຕູ້ເຢັນທຳມະຊາດ. ນີ້ເຮືອນຫຼັງນີ້ກໍເປັນເຮືອນເກົ່າບູຮານນະ. ໂອ້ ກວ້າງໆ ທຸກຄົນເອີຍ ບ້ານນີ້ ເປັນບ້ານນາລາຍ ບ້ານນາລາຍນີ້ຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດນະ. ເປັນບ້ານທີ່ກວ້າງ ບ້ານໃຫຍ່ ຖືວ່າບ້ານນີ້ນະມີໄຟຟ້າກ່ອນເມືອງພະລານໄຊໄດ໋. ຖືວ່າບ້ານນີ້ຊິມີກ່ອນໝູ່ເດ້. ເພິ່ນກໍຊິນອນແຖວເປ້ ນັ່ງແຖວຕຽງ ຕຸລວນໄປມັນນະ. ລົງ ອ້າວ ລົງບັດນີ້ ຈົບບໍ່? ນີ້ລົດໄຖເນາະເອີຍ. ເຂົ້າມາແຕ່ໃສກ່ອນນີ້? ມາແຕ່ພະລານ ແກ່ນ້ຳແຂງ ແກ່ນ້ຳແຂງດອງເດ້ເນາະ. ເອົານ້ຳແຂງມາແລ້ວທຸກຄົນ. ເອົາ ອ້າວ ນ້ຳແຂງບໍ່? ຫຼາຍເນາະ. ໂອ້ ມີຄົນຢູ່ທາງຫຼັງເອງ. ໂອ້ ໂຫ ຂຶ້ນແຕ່ຝັ່ງເຊເອີຍ ເຫັນບໍ່? ໂອ້ ອ້າວ ໄປ ເອົາ ທຸກຄົນ ກໍສຳລັບເລາະບ້ານນາລາຍ ເຮົາກໍໄດ້ບ້ານບຸນຄຳ ກໍຊິໄດ້ຈາກລາພີ່ລານ້ອງນະ. ພົບກັນອີກຄລິບໜ້າທຸກຄົນ. ຄລິບນີ້ກໍຄືຈົບພຽງເທົ່ານີ້. ເອົາ ບາຍບາຍ ສະບາຍດີທຸກຄົນ. ໄປ.